ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ສະບາຍດີປີໃໝ່ເນາະ. ໂອເຄ ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 10 ແລ້ວເດ້ ເດືອນມະກະລາ, ເດືອນມະກະລາ ເດືອນໜຶ່ງຂອງປີໃໝ່ນີ້ເນາະ, ຍັງເປັນປີໃໝ່ຢູ່ເດ້. ໂອເຄເນາະ, ໂອເຄ ນີ້ກໍແມ່ນວັນທີ 10 ແລ້ວ ແລະ ປີ 2026. ຫວັງວ່າພີ່ນ້ອງທຸກທົ່ວໜ້າຊິພາກັນຢູ່ດີມີແຮງເນາະ. ອາກາດຢູ່ທາງພີ່ນ້ອງເປັນແນວໃດ? ສຳລັບຢູ່ທາງ North Carolina ໃນສຳລັບຕອນເຊົ້າ, ທາງພີ້ຕອນເຊົ້າເນາະ, ຢູ່ທາງປະເທດລາວ ປະເທດໄທເຮົາລະແມ່ນຕອນຄ່ຳແລ້ວເນາະ, 8 ໂມງແລງແລ້ວ. ຢູ່ທາງພີ້ລະແມ່ນຝົນຕົກມື້ນີ້, ມື້ວານນີ້ຄຶ້ມເບິດມື້, ມື້ນີ້ຝົນຕົກ, ມື້ນີ້ມື້ອື່ນຝົນກໍຊິຕົກແຫຼະ. ຈັ່ງຊັ້ນ ໃນຕອນເຊົ້ານີ້ຕົກ ແລ້ວກໍຕອນບ່າຍກໍຈະຕົກອີກວ່າຊັ້ນເນາະ. ໂອເຄ ທາງພີ່ນ້ອງເຮົາເດ້ ແຕ່ອາກາດເຢັນທາງພີ້, ຝົນຕົກແລ້ວກໍເຢັນດ້ວຍເດ້, ບໍ່ແມ່ນວ່າເອົ້າແລ້ວກໍຕົກ, ບໍ່ແມ່ນແນວນັ້ນທາງພີ້. ໃຫ້ພາກັນຢູ່ດີມີແຮງເດີ. ຂ້າພະເຈົ້າກໍຮູ້ສຶກວ່າອາກາດກໍປ່ຽນແປງເລື້ອຍໆເນາະ, ແລ້ວກໍຮູ້ສຶກວ່າລາງເທື່ອກໍເປັນຫວັດເປັນໄອ ພີ່ນ້ອງກໍໄດ້ສ່ວນຫຼາຍ. ຈັ່ງວ່າຢ່າລືມອ້ອນວອນອະທິຖານເພື່ອເຊິ່ງກັນແລະກັນ, ທາງພີ້ກໍອະທິຖານເພື່ອພີ່ນ້ອງຢູ່. ໂອເຄ ອີກເທື່ອໜຶ່ງສະບາຍດີປີໃໝ່ Happy New Year ເດີພີ່ນ້ອງເດີ ທຸກທົ່ວໜ້າ. ຂໍຖາມສະບາຍດີຫຼານສາວອີກ ຢູ່ທາງແຖວຖ້ຳພວງ ສາລະວັນ ນາງນ້ຳອ້ອຍ ສະບາຍດີບໍ່ລະ? ເຫັນໂທມາຫາພໍ່ເຖົ້າ ແຕ່ວ່າພໍ່ເຖົ້າບໍ່ໄດ້ຮັບ ເພາະວ່າໃກ້ທີ່ຈະເຂົ້າລາຍການແລ້ວເດີ. ໂອເຄ ພົບກັນຢູ່ໃນລາຍການພາສາຊາວບ້ານເນາະ. ຄັນແມ່ນວ່າຫຼານຫາກບໍ່ທັນນອນ, ຖ້າວ່ານອນແລ້ວກໍຫຼາຍຄົນ ພີ່ນ້ອງພວກເຮົາກໍໄດ້ພາກັນຕິດຕາມລາຍການເຮົາຍ້ອນຫຼັງວ່າຊັ້ນເນາະ. ກໍຂອບຄຸນສັນເສີນພະເຈົ້າທີ່ພີ່ນ້ອງຍັງໄດ້ມີໂອກາດໄດ້ຕິດຕາມ ແລະກໍໄດ້ຮັບຄຳໜູນໃຈ ແລະຫວັງວ່າພີ່ນ້ອງພວກເຮົາຈະໄດ້ພາກັນຢູ່ນຳກັນຈົນຈົບເນາະ. ເພາະວ່າຄຳເຫັນແລ້ວກໍຜ່ານໄປຊື່ໆ ນັ້ນກໍບໍ່ມີປະໂຫຍດອັນໃດເນາະ. ຖ້າຫາກວ່າພີ່ນ້ອງເຮົາມີໂອກາດໄດ້ຍິນໄດ້ຟັງ ແລະລາງເທື່ອພີ່ນ້ອງອາດຈະມີຄຳເຫັນອັນໃດອັນໜຶ່ງບໍ່ ຄຳແນະນຳໃດໆແນວໜຶ່ງບໍ່ ທາງພີ້ກໍຍິນດີຕ້ອນຮັບເດີພີ່ນ້ອງເດີ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ ໃນເມື່ອໄດ້ເລີ່ມຕົ້ນເຂົ້າໃສ່ຢູ່ໃນປີໃໝ່ນີ້ ຂ້າພະເຈົ້າເອງກໍຢາກທວນຄືນໃຫ້ພີ່ນ້ອງພວກເຮົາໄດ້ຮູ້ຈັກວ່າ ຈຸດປະສົງທີ່ຂ້າພະເຈົ້າໄດ້ຈັດທຳລາຍການພາສາຊາວບ້ານນີ້ ນັ້ນກໍຄືເພື່ອວ່າຊິມີການຕິດຕໍ່ພົວພັນກັບພີ່ນ້ອງເຮົາໃນໄລຍະທີ່ໂລກລະບາດໂຄວິດນັ້ນເກີດຂຶ້ນເນາະ. ແລະກະພໍດີລາມມາເຖິງ ຄຶດຮອດຄຶດເຖິງໝູ່ຄູ່ເພື່ອນຝູງຕ່າງໆ ແລະກະພີ່ນ້ອງຊາວລາວເຮົາ ໂດຍສະເພາະກໍແມ່ນພີ່ນ້ອງລູກຫຼານຢູ່ທາງປະເທດລາວເຮົາ ທີ່ຍັງພາກັນງົມນຳແນວເກົ່າ ວ່າຈັ່ງຊັ້ນຊະເນາະ ແລະກະຍັງບໍ່ທັນໄດ້ພົບກັບຄວາມຈິງແຫ່ງເສັ້ນທາງແຫ່ງຄວາມລອດພົ້ນ. ຂ້າພະເຈົ້າຈຶ່ງເປັນຫ່ວງເປັນໃຍນຳ ຍ້ອນຄືແນວນັ້ນ ລາຍການນີ້ຈຶ່ງໄດ້ແນໃສ່ຈຸດປະສົງໃຫຍ່ນັ້ນກໍຄືປະກາດຂ່າວປະເສີດ ບອກຂ່າວດີໃຫ້ກັບພີ່ນ້ອງພວກເຮົາ ວ່າຄວາມພົ້ນອັນທີ່ແທ້ຈິງເປັນແນວໃດ, ຈຸດໝາຍປາຍທາງແຫ່ງຊີວິດຂອງເຮົານັ້ນເປັນແນວໃດ. ເພາະວ່າເປັນຫ່ວງແຮງ ເພາະເຮົາຢູ່ໃນໂລກນີ້ກໍຊົ່ວຄາວ, ລາງເທື່ອກໍຮັ່ງມີເປັນດີ, ລາງເທື່ອກໍທຸກຍາກປາກໝອງ, ລາງເທື່ອກໍຂັດສົນ, ເຮົາກໍຄອຍດູແລເບິ່ງແຍງກັນໄປ. ແຕ່ວ່າຈະຮັ່ງຫຼືທຸກເນາະ, ຈະຮຽນສູງຫຼືຮຽນຕ່ຳຫຍັງຕ່າງໆ, ທີ່ຢູ່ບ້ານນອກຫຼືໃນເມືອງກໍຕາມ, ມີມື້ໜຶ່ງເຮົາຈະໄດ້ຈາກໂລກນີ້ໄປ ແລະຊີວິດຫຼັງຈາກໂລກນີ້ນະແມ່ນສຳຄັນຫຼາຍ, ເພາະວ່າເຮົາຢູ່ໃນໂລກນີ້ຊົ່ວຄາວ, ແຕ່ວ່າໃນເມື່ອເຮົາຈາກໂລກນີ້ໄປແລ້ວ ຈະໄດ້ຢູ່ຢ່າງເປັນນິດ. ຍ້ອນຄືແນວນັ້ນຈຶ່ງເປັນຫ່ວງເປັນໃຍໃນຊີວິດຂອງພີ່ນ້ອງ ແລະກໍບັນດາລູກຫຼານພວກເຮົາເນາະ, ຈຶ່ງໄດ້ສືບຕໍ່ໃນລາຍການອັນນີ້. ຕາມຄວາມຈິງແລ້ວ ຫຼັງຈາກວິດປີໜຶ່ງແລ້ວ ຂ້າພະເຈົ້າເອງກໍປາດຖະໜາວ່າຢາກຢຸດ ເພາະວ່າມີໂອກາດໄດ້ພົວພັນກັບພີ່ນ້ອງ, ແຕ່ວ່າລູກຫຼານທັງຫຼາຍກໍເລີຍບອກວ່າໃຫ້ສືບຕໍ່ ແລະຂ້າພະເຈົ້າຈຶ່ງໄດ້ສືບຕໍ່. ຍ້ອນຄືແນວນັ້ນບາດນີ້ ຍ້ອນຄືແນວນັ້ນ ການເວົ້າຈາ, ການແບ່ງປັນ, ການອະທິບາຍຫຍັງຕ່າງໆເນາະ ຈຶ່ງເປັນການທີ່ໃຊ້ຄຳເວົ້າແບບທຳມະດາບ້ານໆເຮົາ ເພື່ອພວກເຮົາຈະໄດ້ເຂົ້າໃຈກັນຢ່າງເລິກເຊິ່ງ ວ່າຈັ່ງຊັ້ນຊະ ແລະກະເວົ້າກັນຢ່າງສະບາຍ ວ່າຈັ່ງຊັ້ນຊະເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ຍ້ອນຄືແນວນັ້ນບາດ ສຳລັບພີ່ນ້ອງທີ່ເປັນຜູ້ນຳແລ້ວ, ເປັນອາຈານສອນແລ້ວ, ເປັນສິດຍາພິບານແລ້ວ ຫຼືວ່າເປັນຄຣິສຕຽນທີ່ຈະເລີນເຕີບໂຕແລ້ວ, ພີ່ນ້ອງຢາກລົງເລິກເຊິ່ງໃນພະທຳຄຳພີນັ້ນເນາະ, ຂ້າພະເຈົ້າຈຶ່ງຢາກຂໍແນະນຳພີ່ນ້ອງພວກເຮົາ ຈົ່ງສຶກສາ ແລະ ອ່ານຄົ້ນຄວ້າໃນພະທຳຄຳພີຫັ້ນດ້ວຍຕົນເອງຂຶ້ນຕື່ມ ແລະກະສຶກສາຢູ່ໃນໂຮງຮຽນພະຄຳພີ ແລະກະໝັ່ນສຶກສາຮ່ວມກັບກຸ່ມຢູ່ໃນໂບດໃນຄຣິສຕະຈັກບໍ່ໃຫ້ຂາດ ແລ້ວກໍສຶກສານຳບັນດາອາຈານຕ່າງໆ ໃນຄຣິສຕະຈັກທ້ອງຖິ່ນທີ່ພີ່ນ້ອງໄດ້ຈັດຂຶ້ນເນາະ. ຍ້ອນຄືແນວນັ້ນ ຂ້າພະເຈົ້າຈຶ່ງໄດ້ສະເໜີແນະນຳພີ່ນ້ອງພວກເຮົານີ້ ບໍ່ໃຫ້ແບບວ່າຖືວ່າ ໂອ້ ອັນນີ້ນີ້ຄືເວົ້າຕື້ນແທ້ຫຍັງຕ່າງໆເນາະ ເພາະວ່າຢາກເວົ້າແບບພາສາທີ່ວ່າພີ່ນ້ອງທີ່ໄດ້ມີຄວາມເຊື່ອແລ້ວ ແລະ ພີ່ນ້ອງທີ່ຍັງບໍ່ທັນໄດ້ມີຄວາມເຊື່ອ ໄດ້ເຂົ້າໃຈຟັງຢ່າງສະບາຍແບບກັນເອງຫັ້ນນະ ແບບອົງພະເຢຊູຄຣິດ ພະອົງຊົງເທດສະໜາສັ່ງສອນ ແລະ ເວົ້າກັບປະຊາຊົນ ພະອົງກໍເວົ້າພາສາແບບບ້ານໆທຳມະດານີ້ເດ້ ໃຫ້ເຂົາເຈົ້າໄດ້ເຂົ້າໃຈຢ່າງສະບາຍ ບໍ່ຈຳເປັນວ່າໃຊ້ສັບອັນເລິກເຊິ່ງຫຍັງຕ່າງໆ ຊຶ່ງເຮັດໃຫ້ຕ້ອງຈຳເປັນຕ້ອງຄົ້ນຄວ້ານຳວັດຈະນານຸກອກນຸກົມ ບໍ່ເຖິງຂັ້ນນັ້ນເນາະ ຢາກໃຫ້ພີ່ນ້ອງແບບຟັງກັນຢ່າງສະບາຍ. ຈັ່ງຊັ້ນບາດນີ້ ເພື່ອວ່າເປັນການທີ່ໜູນໃຈພີ່ນ້ອງທີ່ຢາກຈະເລີນເຕີບໂຕ ຢາກເຂົ້າໃຈຢ່າງເລິກເຊິ່ງ ການທີ່ເຮົາຕິດຕາມທາງເຟສບຸກ ທາງຢູທູບນີ້ກໍເປັນການດີ ແຕ່ເຮົາຈຳເປັນຈະຕ້ອງໄດ້ລະມັດລະວັງຄືກັນ ພີ່ນ້ອງຈຳເປັນຈະຕ້ອງໄດ້ອ່ານ ແລະ ສຶກສາພະຄຳພີ ຖ້າບໍ່ຈັ່ງຊັ້ນເນາະ ກໍມີຫຼາຍບ່ອນໃດ ເລື່ອງຄຳສອນທີ່ວ່າມາຕາມຢູທູບ ຫຼື ເຟສບຸກກໍໄດ້ ມັນບໍ່ເປັນໄປຕາມນ້ຳພະໄທພະເຈົ້າໃດ ລາງຄົນກໍແມ່ນສອນຜິດສອນພ້ຽນ ຫຼືວ່າປະຕິບັດພ້ຽນອອກໄປເນາະ ແນວທີ່ພະຄຳພີບໍ່ພາເຮັດ ກໍເຂົາເຈົ້າກໍພາກັນເຮັດ ພີ່ນ້ອງຊິສັງເກດເຫັນຫຼາຍໆເນາະ ລາງເທື່ອກໍສະແດງວ່າຄືກັນກັບໂຕນີ້ມີອຳນາດພິເສດບໍ ຈາກພະເຈົ້າຫຍັງຕ່າງໆ ແລ້ວກໍທັງໆທີ່ໃນພະທຳຄຳສອນນັ້ນບໍ່ໄດ້ສອນ ບໍ່ໄດ້ບອກກ່ຽວກັບເລື່ອງນັ້ນ. ຈັ່ງຊັ້ນຂ້າພະເຈົ້າຢາກໃຫ້ພີ່ນ້ອງລະວັງເລື່ອງການທີ່ວ່າປິ່ນປົວຄົນໜຶ່ງ ບໍ່ແມ່ນເຮົາເດ້ປິ່ນປົວ ແມ່ນພະເຈົ້າພຸ້ນປິ່ນປົວ. ລາງຄົນໄປບັງຄັບພະເຈົ້າ ລາງຄົນກໍສະແດງຕົນເອງວ່າໂຕເອງຫັ້ນເປັນເໝືອນພະເຈົ້າ ມີອຳນາດເນາະ. ຈັ່ງຊັ້ນຂ້າພະເຈົ້າຈຶ່ງຢາກບອກພີ່ນ້ອງວ່າຕ້ອງອ່ານພະຄຳພີ ຕ້ອງສົມທຽບວ່າອັນນີ້ແມ່ນພະທຳຄຳສອນ ເປັນມາດຕະຖານຢູ່ໃນຫັ້ນ ທີ່ວ່າເພິ່ນສອນຕາມຫັ້ນ ຫຼືວ່າປະຕິບັດຕາມຫັ້ນບໍ່ ຫຼືບໍ່. ມີຢູ່ສາມທ່ານທີ່ຂ້າພະເຈົ້ານະ ຢາກແນະນຳພີ່ນ້ອງ ທີ່ຂ້າພະເຈົ້າໄດ້ຕິດຕາມ ແລະກໍຟັງເພິ່ນເບິ່ງ ແລະກໍເຫັນວ່າໃນສາມທ່ານນີ້ເພິ່ນອອກ ເຊັ່ນວ່າຢູ່ໃນຢູທູບເນາະ ກໍມີ ດຣ. ເກີ ມິນິສທຣີ ເພິ່ນສອນໃນພະທຳຄຳສອນແທ້ໆ ຂ້າພະເຈົ້າກໍໄດ້ຄົ້ນຄວ້າສົມທຽບເບິ່ງ ກໍເຫັນວ່າເພິ່ນສອນຖືກຕ້ອງດີຫຼາຍ ແລະກໍເຂົ້າໃຈຢ່າງສະບາຍ. ພີ່ນ້ອງທີ່ມັກສຶກສາຢ່າງເລິກເຊິ່ງນີ້ ຂ້າພະເຈົ້າຢາກໜູນໃຈໃຫ້ຕິດຕາມເພິ່ນເດີ. ເຂົ້າໄປຢູທູບ ແລ້ວໃຫ້ຕີໂຕນັ້ນໃສ່ ດຣ. ເກີ ມິນິສທຣີ ແລ້ວພີ່ນ້ອງຈະໄດ້ເຫັນ ແລ້ວກໍເບິ່ງຍ້ອນຫຼັງ ເບິ່ງຄືນຫຼັງ ເບິ່ງຫຼາຍແນວ ເພິ່ນສອນລະອຽດ ສອນຈະແຈ້ງດີ. ທ່ານທີສອງນັ້ນກໍ ຂ້າພະເຈົ້າກໍໄດ້ພົບເພິ່ນຫຼາຍປີຜ່ານມາແລ້ວ ກໍຜົນສຸດທ້າຍກໍໄດ້ພົບກັນທາງເຟສບຸກອີກ ນັ້ນກໍຄືອາຈານສຳລານ ດັອກເຕີ ສາສະໜາອາຈານ ສຈ ບໍ່ແມ່ນສາດສະດາອາຈານເດີ ມີຫຼາຍຄົນໄດ້ພາກັນເວົ້າຜິດ. ຂ້າພະເຈົ້າຢາກບອກພີ່ນ້ອງ ສຈ ແມ່ນສາສະໜາອາຈານ ສາສະໜາອາຈານ ໂອເຄ. ແລ້ວແມ່ນດັອກເຕີສຳລານ ໝອກໃຈເນາະ ຢູ່ໜອງຄາຍ ເພິ່ນຢູ່ປະເທດໄທ ທັງສອງທ່ານເພິ່ນນີ້ຢູ່ປະເທດໄທເດີ ແຕ່ວ່າເພິ່ນເວົ້າພາສາທີ່ວ່າເຂົ້າໃຈງ່າຍ ເຂົ້າໃຈສຳບາຍ ຖືເປັນກັນເອງ ແລະກະຢາກໜູນໃຈພີ່ນ້ອງພວກເຮົາອີ່ຫຼີ ໂດຍສະເພາະຊາວລາວ ແລະກະສຳລັບພາສາລາວເຮົາ ມີພາສາລາວ ພາສາອັງກິດ ນັ້ນກໍຄືທ່ານດັອກເຕີ ຫຸມພັນ ວົງສຸລິດ ເພິ່ນຢູ່ເທັກຊັສ ຢູ່ສະຫະລັດອາເມລິກາ ທ່ານຜູ້ນີ້ ເພິ່ນກໍສອນເວົ້າທັງພາສາລາວ ພາສາອັງກິດຄືກັນເນາະ ອະທິບາຍພະຄຳພີ ກໍເຫັນວ່າແຈ່ມແຈ້ງ ແລະກໍເວົ້າໄດ້ດີ ແລະກໍພົວພັນກັບພີ່ນ້ອງພວກເຮົາ ຫຼາຍຜູ້ຫຼາຍຄົນກໍໄດ້ຮູ້ຈັກພວກເພິ່ນ. ຈັ່ງຊັ້ນຂ້າພະເຈົ້າຢາກໜູນໃຈພີ່ນ້ອງພວກເຮົາເດີ ໃຫ້ຕິດຕາມພວກເພິ່ນ ໂອເຄ ແລະກະສຶກສາຮຽນຮູ້ ອາດຈະມີຜູ້ອື່ນອີກເນາະ ແຕ່ຢາກໃຫ້ພີ່ນ້ອງສາມາດໄດ້ສົມທຽບກັບພະທຳຄຳພີເປັນມາດຕະຖານໃນການວັດແທກຄຳສອນ. ໂອເຄ ບາດນີ້ຢາກຂໍຖືໂອກາດຖາມສະບາຍດີ ໂອ້ ດາລາວີເຂົ້າມາທັນເນາະ ໄດ້ຟັງລຳຄອນສະຫວັນໃນອາທິດແລ້ວນີ້ ເຂົ້າມາໄວບໍ່ຂາດ ພະເຈົ້າອວຍພອນເດີ ດາລາວີເດີ ຄິດຮອດເພິ່ນນະວ່າ ເຮີ້ຍ ໜ້າບ່າວເນາະ ຄືເບິດໄວແທ້ ກິນກາເຟກໍບໍ່ທັນໝົດວ່າຊັ້ນ. ກະພະຍາຍາມຢາກໃຫ້ເບິດໄວ ເພາະວ່າພີ່ນ້ອງພວກເຮົາກໍຟ້າວໄດ໋ ລາງຄົນກໍໄດ້ຟັງບໍ່ທັນເທົ່າໃດ ຫຼຽວເຫັນໜ້າກໍເລີຍເປີດໄປແລ້ວ ບໍ່ໄດ້ເບິ່ງ ບໍ່ໄດ້ຟັງຊ້ຳ ລາງຄົນ ຈັ່ງວ່າບໍ່ຢາກໃຫ້ເປັນແນວນັ້ນເນາະ ຟັງກັນຈົນສຸດເດ້. ໂອເຄ ພະເຈົ້າອວຍພອນເດີ ສະບາຍດີລູກຫຼານຢູ່ທາງແຖວໃຕ້ເນາະ ແລະກະໂອເຄ ຄອບຄົວທ່ານອາຈານຍືນ ເພິ່ນກໍມີໂອກາດໄດ້ເຂົ້າຮ່ວມເຊັ່ນກັນ ຂອບຄຸນສັນເສີນພະເຈົ້າ. ດາລາວີຕື່ນເດິກ ຍັງມືດໆຢູ່ເພິ່ນວ່າ. ໂອເຄເນາະ ເອົາ ບາດນີ້ພວກເຮົາຊິໄດ້ເຂົ້າສູ່ການທີ່ວ່າໜູນໃຈກັນ ມີພີ່ນ້ອງທີ່ໄດ້ມີໂອກາດຖາມວ່າ ເປັນຫຍັງພະເຢຊູຄຣິດຈຶ່ງຈຳເປັນຕ້ອງຕາຍໄຖ່ມະນຸດ? ເວົ້າງ່າຍໆ ນັ້ນກໍຄືເປັນຫຍັງການລອດພົ້ນຈຶ່ງກ່ຽວກັບເລື່ອງເລືອດ ວ່າຈັ່ງຊັ້ນຊະເນາະ. ຈັ່ງຊັ້ນຂ້າພະເຈົ້າຈະໄດ້ເອົາຄຳຕອບກ່ຽວກັບເລື່ອງນີ້ມາສູ່ພີ່ນ້ອງພວກເຮົາ ເພື່ອພີ່ນ້ອງຈະໄດ້ຮູ້ຈັກວ່າ ໂອ້ ເວົ້າງ່າຍໆ ຖ້າເຮົາວ່າມີທາງອື່ນທີ່ຈະຊ່ວຍມະນຸດໃຫ້ລອດພົ້ນໄດ້ຫັ້ນນະ ພະເຈົ້າຈະຕ້ອງເອົາທາງອື່ນ ແຕ່ວ່າອັນນີ້ແມ່ນມີທາງດຽວເທົ່ານັ້ນ ນັ້ນກໍຄືຊີວິດຈະຕ້ອງແລກດ້ວຍຊີວິດ. ພະເຢຊູຄຣິດຈຶ່ງຈຳເປັນຈະຕ້ອງໄດ້ສະເດັດມາໃນໂລກນີ້ ເພື່ອວ່າໃຫ້ພວກເຮົາສາມາດເຂົ້າເຖິງພະອົງໄດ້ ແລະກໍສາມາດໄດ້ຮູ້ຈັກໄດ້ວ່າພະອົງບໍ່ເປັນພຽງແຕ່ວ່າມາບອກທາງ, ພະອົງຊົງເປັນທາງນັ້ນທີ່ຈະກັບຄືນໄປຫາອົງພະຜູ້ເປັນເຈົ້າ. ໂອເຄ ຂອບຄຸນສັນເສີນພະເຈົ້າ ອາຈານທ່ານດັອກເຕີ ຫຸມພັນ ກໍມີໂອກາດໄດ້ເຂົ້າມາຮ່ວມນະ ຢູ່ທາງເທັກຊັສ ຕື່ນເດິກເນາະ. ພະເຈົ້າອວຍພອນເດີອາຈານເດີ. ໂອເຄ ແລ້ວກະສະບາຍດີຄຳປະສົງຢູ່ທາງແຖວນາແກ ສະຫວັນນະເຂດ. ສະບາຍດີປູ່ຍ່າ ເພິ່ນວ່າ ຊວນຍ່າມາຢູ່ເດີ. ເພິ່ນວ່າຍັງບໍ່ກ້າເທື່ອ ຍັງລະອາຍເທື່ອ ເພິ່ນກໍຄິດຮອດພີ່ນ້ອງລູກຫຼານພວກເຮົາແຕ່ລະຄົນ. ໂອເຄ ບາດນີ້ກັບເຂົ້າມາສູ່ການໜູນໃຈກັນ ວ່າເປັນຫຍັງພະເຢຊູຄຣິດຈຶ່ງຈຳເປັນຈະຕ້ອງມາຕາຍໄຖ່ມະນຸດເນາະ. ໂດຍອີງໃສ່ຢູ່ໃນພະທຳຄຳສອນນີ້ ພວກເຮົາຊິມາເບິ່ງຢູ່ໃນຂໍ້ພະຄຳພີທີ່ເພິ່ນບອກໄວ້ ເຮັບເຣີບົດທີ 9 ຂໍ້ທີ 22 ເພິ່ນວ່າ ລະອີງຕາມພະບັນຍັດແລ້ວນີ້ ເຮົາອາດສາມາດເວົ້າໄດ້ວ່າທຸກສິ່ງຢ່າງໄດ້ຖືກຊຳລະໃຫ້ສະອາດດ້ວຍເລືອດ ແລະ ປາສະຈາກເລືອດໄຫຼແລ້ວ ການໃຫ້ອະໄພກໍບໍ່ມີ. ນີ້ເປັນສິ່ງທີ່ຈຳເປັນເນາະ. ໃນພະທຳຄຳສອນເພິ່ນບອກວ່າ ຖ້າວ່າປາສະຈາກເລືອດແລ້ວ ການໃຫ້ອະໄພນັ້ນກໍບໍ່ມີ. ບັດນີ້ພວກເຮົາຊິເຂົ້າໃຈຢ່າງເລິກເຊິ່ງຕໍ່ໄປອີກຢູ່ໃນພະທຳຄຳສອນທີ່ເພິ່ນເວົ້າ ເປັນຫຍັງເພິ່ນຈຶ່ງເວົ້າເຖິງເລື່ອງນີ້? ເພາະວ່າຄຳຊິເວົ້າຢ່າງໜຶ່ງ ໃນພະທຳຄຳສອນເພິ່ນກໍໄດ້ບອກໄວ້ໄດ້ວ່າ ເລືອດມັນແມ່ນຊີວິດຂອງຝ່າຍເນື້ອກາຍ ອັນນີ້ແມ່ນຕົວແທນອັນນີ້ເນາະ. ຈັ່ງຊັ້ນມັນຈຶ່ງພົວພັນກັນ ພະເຢຊູຄຣິດຈຶ່ງໄດ້ສະເດັດມາ ຈຶ່ງໄດ້ສະຫຼະຊີວິດຂອງພະອົງ ແລະ ເອົາພະໂລຫິດຂອງພະອົງນັ້ນອາບຢູ່ທີ່ບົນໄມ້ກາງແຂນ. ຜູ້ໃດທີ່ໄດ້ຕ້ອນຮັບເຊື່ອ ແລະ ພະໂລຫິດຂອງພະອົງນັ້ນແຫຼະ ທີ່ໄດ້ຊຳລະລ້າງເຮົາໃຫ້ເປັນຜູ້ບໍລິສຸດຕໍ່ພະພັກພະເຈົ້າເນາະ. ຢາກໜູນໃຈພີ່ນ້ອງຂອງເຮົາ. ໂອເຄ ມາເບິ່ງຢູ່ໃນພະຄຳພີປະຖົມມະການບົດທີ 3 ຂໍ້ທີ 21 ພະເຈົ້າຊົງເຮັດເຄື່ອງນຸ່ງດ້ວຍໜັງສັດໃຫ້ອາດາມກັບເອວານຸ່ງປົກປິດຮ່າງກາຍ. ພີ່ນ້ອງຮູ້ຈັກບໍ່? ໃນເບື້ອງຕົ້ນ ຫຼັງຈາກທີ່ມະນຸດໄດ້ເຮັດບາບແລ້ວ ເພິ່ນເຫັນຮ່າງກາຍຂອງເພິ່ນ ໂອ້ ເປັນສິ່ງທີ່ວ່າລະອາຍຕໍ່ກັນ ແລະ ຜົນສຸດທ້າຍເພິ່ນກໍໄປເອົາໃບໄມ້ມາເຮັດເປັນເຄື່ອງປົກບັງ. ໃນເມື່ອເຮົາສົມທຽບເບິ່ງແລ້ວ ຄ້າຍໆກັບທີ່ວ່າມະນຸດໄດ້ຫັນຫຼັງໃສ່ກັບອົງພະຜູ້ເປັນເຈົ້າແລ້ວ ຫັນໜ້າໄປຫາສິ່ງອື່ນ, ນັ້ນກໍຄືຊອກເສັ້ນທາງຢາກຄືນຫາພະເຈົ້າ, ຢາກປົກປິດຄວາມບາບຂອງຕົນເອງ ວ່າຈັ່ງຊັ້ນຊະເນາະ, ເລີຍຊອກເອງ ຊອກຫາເອງ ແລ້ວມະນຸດກໍເລີຍບໍ່ສາມາດທີ່ວ່າຈະຊຳລະລ້າງຕົນເອງໄດ້, ປົກປິດສິ່ງນັ້ນໄດ້. ພະເຈົ້າທີ່ວ່າໄດ້ເອົາໜັງສັດມາເປັນເຄື່ອງນຸ່ງໃຫ້ພວກເພິ່ນນັ້ນ ແມ່ນບອກເຖິງຫຍັງ? ຄຳວ່າເອົາໜັງສັດ ສະແດງວ່າຈະຕ້ອງເຖິງແກ່ຊີວິດ, ຈະຕ້ອງໄດ້ຂ້າສັດ, ສັດນັ້ນຈະຕ້ອງໄດ້ສະຫຼະຊີວິດຂອງສັດນັ້ນ ເພື່ອວ່າຈະສາມາດປົກບັງສິ່ງເຫຼົ່ານີ້ໄດ້ຢ່າງມາດຕະຖານກວ່າທີ່ຈະເອົາໃບໄມ້. ເຂົ້າໃຈຕົວນີ້? ຍ້ອນຄືໃນນັ້ນເປັນສິ່ງໜຶ່ງທີ່ພະເຈົ້າໄດ້ບອກໄວ້ແຕ່ເບື້ອງຕົ້ນພຸ້ນ ໃນການທີ່ຈະປິດຄວາມເປິເປື້ອນ, ຂັບໄລ່ຄວາມເປິເປື້ອນເນາະ ອອກຈາກມະນຸດຂອງເຮົານີ້ນະ ຫຼືວ່າຈະປົກປິດຄວາມເປິເປື້ອນຂອງມະນຸດນີ້ໃຫ້ຫ່າງຫາຍໄດ້ແທ້ໆນະ, ບໍ່ແມ່ນເລື່ອງທີ່ມະນຸດຈະຕ້ອງຊອກເຮັດເອົາເອງໄດ້, ຈະຕ້ອງແມ່ນເຖິງແກ່ຊີວິດ ແລະ ພະເຈົ້າເອງເປັນຜູ້ປະທານໃຫ້. ອັນນີ້ພວກເຮົາຄວນເຂົ້າໃຈໄດ້ ເບິ່ງບົດຮຽນທີ່ພະອົງໄດ້ຊົງກະທຳອອກມາ. ຄວາມເວົ້າຢ່າງໜຶ່ງ ພີ່ນ້ອງຊິໄດ້ຍິນຄຳທີ່ວ່າ ຕົມຕິດເອົາຕົມລ້າງ, ນ້ຳປັກເອົານ້ຳບົ່ງ ແມ່ນບໍ່? ມະນຸດເສຍຊີວິດ ແລະ ເພື່ອຈະໄດ້ຊີວິດຄືນ ຈະຕ້ອງໄດ້ເອົາຊີວິດມາແກ້ເອົາ. ແຕ່ໃນເບື້ອງຕົ້ນນັ້ນ ພະເຈົ້າໄດ້ຊົງທຳນວາຍບອກໄວ້ແລ້ວວ່າຈະສົ່ງຜູ້ໜຶ່ງມາໂຜດ, ນັ້ນກໍຄືພະອົງເອງຈະສະເດັດມາໂຜດໂລກນີ້. ແຕ່ວ່າໃນໄລຍະທີ່ມະນຸດຍັງກຳລັງລໍຖ້າຜູ້ທີ່ຈະມາໂຜດນັ້ນ, ພະອົງໄດ້ເຮັດໃຫ້ເຫັນວ່າຈະຕ້ອງເຖິງແກ່ຊີວິດ, ນັ້ນກໍຄືໄດ້ໃຫ້ເຂົາເຈົ້າໄດ້ເອົາສັດໄດ້ບາດນີ້ມາຖວາຍ ຈະຕ້ອງເຖິງແກ່ຊີວິດເນາະ. ໂອເຄ ໃນປະຖົມມະການບົດທີ 3 ຂໍ້ທີ 7 ມະນຸດຊອກດ້ວຍຕົນເອງເນາະ ໃນການທີ່ວ່າເອົາໃບໄມ້ບໍມາປິດບັງຮ່າງກາຍຕົນເອງຫຍັງຕ່າງໆ ເພື່ອວ່າຈະເຫັນວ່າເປັນຜູ້ທີ່ຈົບງາມ ແລະ ສະອາດລຽບຮ້ອຍ. ອັນນັ້ນແມ່ນເປັນໄປບໍ່ໄດ້ແລ້ວ, ພະເຈົ້າຈຶ່ງໄດ້ເອົາໜັງສັດໃຫ້. ຄຳວ່າເອົາໜັງສັດໃຫ້ມາປົກປິດ ກໍສະແດງວ່າແມ່ນຈະຕ້ອງເຖິງແກ່ຊີວິດເນາະ. ໂອເຄ ພະເຈົ້າຈຶ່ງໄດ້ໃຊ້ກົດບັນຍັດອັນນີ້ໃຫ້ກັບຊາວຢິວຕໍ່ມາ ເພື່ອເປັນການເຕືອນໃຈພວກເຂົາເຈົ້າ ເພື່ອໃຫ້ຈົດຈຳວ່າສັດນັ້ນເປັນພຽງແຕ່ປົກປິດຄວາມບາບໄດ້ເທົ່ານັ້ນເນາະ. ຖ້າວ່າພີ່ນ້ອງຫາກມີໂອກາດອ່ານຢູ່ໃນພະຄຳພີເຮັບເຣີເດີ ເລີ່ມບົດທີ 9 ເປັນຕົ້ນໄປ ແລະ ພີ່ນ້ອງຈະໄດ້ເຂົ້າໃຈ ແລະ ເພິ່ນລະບັນລະຍາຍກ່ຽວກັບເລື່ອງນີ້ໃຫ້ລະອຽດ ແລະ ຍັງຈຳເປັນຈະຕ້ອງໄດ້ປະຕິບັດ ຟັງຄັກ ໃນໄລຍະທີ່ພວກເພິ່ນໄດ້ພາກັນປະຕິບັດຕາມກົດບັນຍັດຫັ້ນນະ ຕ້ອງປະຕິບັດແຕ່ລະປີ ແຕ່ລະປີເດ້ ໄດ້ນຳເອົາສັດມາຂ້າ ເພື່ອຖວາຍ atonement ເພິ່ນວ່າ ໝາຍຄວາມວ່າເພື່ອໄຖ່ຈາກຄວາມຜິດຄວາມບາບ ເພື່ອວ່າຢາກວິດໂທດ ຢາກສືບຕໍ່ໃນປີຕໍ່ໄປອີກ ຈະຕ້ອງເຮັດແນວນັ້ນຕະຫຼອດມາ ຕະຫຼອດມາເນາະ ຈົນກວ່າວ່າພຸ້ນແຫຼະ ຜູ້ບໍລິສຸດໄດ້ສະເດັດມາ ຄືອົງພະເຢຊູຄຣິດ. ໃນເມື່ອພະອົງສະເດັດມາແລ້ວ ພະອົງກໍຊົງສິ້ນພະຊົນເທື່ອດຽວເທົ່ານັ້ນເນາະ ບໍ່ໄດ້ຈຳເປັນຈະຕ້ອງວ່າເຮັດແຕ່ລະປີອີກ ແມ່ນເຮັດເທື່ອດຽວເທົ່ານັ້ນ. ຈັ່ງຊັ້ນ ຈຳເປັນທີ່ສຸດໃນການທີ່ພະເຢຊູຄຣິດຈຳເປັນຈະຕ້ອງສະເດັດມາ ແລ້ວກໍສະຫຼະຊີບ. ແຕ່ສິ່ງສຳຄັນທີ່ພວກເຮົາໄດ້ຮູ້ຈັກນັ້ນກໍຄື ເພື່ອພວກເຮົາຈະໄດ້ໝັ້ນໃຈໃນຄວາມພົ້ນທີ່ພວກເຮົາໄດ້ຮັບ ໃນເມື່ອໄດ້ຮັບເຊື່ອໃນພະອົງນັ້ນ. ພະເຢຊູຄຣິດຊົງຊະນະຄວາມຕາຍ, ສິ້ນພະຊົນຢູ່ໃນໄມ້ກາງແຂນ, ຕາຍແທນຄວາມຜິດຄວາມບາບ, ບ່ອນພວກເຮົາທີ່ຈະໄດ້ຮັບໂທດ, ພະອົງຊົງຮັບແທນແລ້ວ ແລະ ພະອົງຍັງໄດ້ສະເດັດຄືນພະຊົນ. ນີ້ ພວກເຮົາໝັ້ນໃຈໄດ້. ດຽວນີ້ພວກເຮົານະມັດສະການ ຕິດຕາມພະເຈົ້າອົງຊົງພະຊົນຢູ່ເດ້. ພວກເຮົາບໍ່ໄດ້ຫອບພະເຈົ້າໄປທີ່ນີ້ໄປທີ່ນັ້ນ, ໄປປະໄວ້ໝ່ອງນີ້ ປະໄວ້ໝ່ອງນັ້ນ ແລະ ກາບໄຫວ້, ບໍ່ແມ່ນ. ແມ່ນພະອົງເປັນຜູ້ຫອບເຮົາໄປຫັ້ນໄປນີ້, ແມ່ນພະອົງເປັນຜູ້ກຳກັບດູແລເບິ່ງແຍງເຮົາຢູ່, ເພາະວ່າພະອົງຊົງພະຊົນຢູ່ເປັນນິດ. ພະອົງຊົງຊະນະຄວາມຕາຍ, ເຮົາຈຶ່ງໝັ້ນໃຈກັບພະອົງໄດ້ເນາະ. ໂອເຄ ຕັ້ງແຕ່ກີ້ແມ່ນພວກເພິ່ນຈຳເປັນຈະຕ້ອງມີເລືອດເນາະ, ຈະຕ້ອງໃຫ້ເລືອດທີ່ວ່າຊຳລະລ້າງ ນຳມາເພື່ອຖວາຍແດ່ອົງພະຜູ້ເປັນເຈົ້າຫຍັງຕ່າງໆ. ເຮົາຊິມາສັງເກດອ່ານເບິ່ງຢູ່ໃນພະຄຳພີຕອນນີ້ ເພິ່ນວ່າເດີ ລະບຽບພວກເລວີ ບົດທີ 17 ຂໍ້ທີ 11 ຊີວິດຂອງທຸກໆສິ່ງທີ່ເປັນຢູ່ໃນເລືອດ ນີ້ ເພາະສະນັ້ນແຫຼະ ເຮົາຈຶ່ງສັ່ງໃຫ້ຖອກເລືອດທຸກຊະນິດໃສ່ເທິງແທ່ນບູຊາ ເພື່ອລຶບລ້າງການບາບທຸກຢ່າງຂອງປະຊາຊົນ. ເລືອດສາມາດລຶບລ້າງບາບໄດ້ ເພາະແມ່ນຊີວິດ. ໂອເຄ ບາດຄຳພີ່ນ້ອງຄິດເຖິງເລືອດ ໃຫ້ຄິດເຖິງຊີວິດ. ນີ້ ຈັ່ງວ່າເພິ່ນວ່າ ຕົມຕິດເອົາຕົມລ້າງ ໜາມປັກເອົາໜາມບົ່ງເນາະ. ຢາກໄດ້ຊີວິດຄືນ ຈະຕ້ອງໄດ້ເອົາຊີວິດແລກ. ໃນທີ່ນີ້ ໃນເມື່ອພີ່ນ້ອງຄິດເຖິງເລືອດທີ່ເພິ່ນນຳມາຖວາຍບູຊາ ນັ້ນແມ່ນຄິດເຖິງຊີວິດ. ຈັ່ງຊັ້ນ ອົງພະເຢຊູຄຣິດຈຶ່ງໄດ້ສະເດັດມາສະຫຼະເອົາຊີວິດອັນບໍລິສຸດຂອງພະອົງນັ້ນ ເພື່ອໄຖ່ເອົາມະນຸດຄືນຫາພະເຈົ້າ. ໂອເຄ ອັນນີ້ແມ່ນສຳຄັນຫຼາຍ. ຈັ່ງຊັ້ນ ການສິ້ນພະຊົນຂອງພະອົງຈຶ່ງສຳຄັນ. ເບິ່ງໃນບົດນີ້ເດີ ອົບພະຍົບບົດທີ 21 ຂໍ້ທີ 23 ເພິ່ນເວົ້າກ່ຽວກັບເລື່ອງ ເວົ້າເຖິງການຕັດສິນຄວາມຜິດຫຍັງຕ່າງໆມາແລ້ວ. ໃນບົດນີ້ ພະທຳອົບພະຍົບໄດ້ບັນລະຍາຍກ່ຽວກັບເລື່ອງການຕັດສິນໃນຄວາມຜິດຕ່າງໆຂອງປະຊາຊົນ ແລະ ໃນຂໍ້ນີ້ເພິ່ນເວົ້າວ່າມີຄວາມຜິດແນວອື່ນອີກ ເຊັ່ນວ່າ ຖ້າຫາກວ່າ ເພິ່ນວ່າ ແຕ່ວ່າ ເພິ່ນວ່າ ຖ້າຫາກມີຄວາມເສຍຫາຍຢ່າງອື່ນອີກ ແລ້ວພວກເຈົ້າຈະຕ້ອງຕັດສິນລົງໂທດແບບຊີວິດແທນຊີວິດ. ນີ້ເປັນບັນຍັດທີ່ເພິ່ນເອົາໃຫ້ຊາວອິດສະຣາເອນບອກໄວ້ກ່ຽວກັບເລື່ອງການຕັດສິນ. ເພິ່ນວ່າ ອັນໂທດນີ້ເຮັດແນວນີ້ ໂທດນີ້ເຮັດແນວນີ້ ໂທດນີ້ເຮັດແນວນີ້. ຖ້າຫາກວ່າມີການຜິດຢ່າງອື່ນອີກ ເພິ່ນວ່າ ຖ້າຫາກວ່າເຖິງແກ່ຊີວິດ ຈະຕ້ອງເອົາຊີວິດແທນຊີວິດ. ນີ້ ອັນນີ້ກໍແມ່ນສິ່ງໜຶ່ງທີ່ພວກເຮົາສົມຄວນຈະຕ້ອງໄດ້ພິຈາລະນາ ແລະ ເພື່ອພວກເຮົາຈະໄດ້ເຂົ້າໃຈວ່າ ໂອ້ ສຳພໍອົງພະເຢຊູຄຣິດຈຶ່ງສະເດັດມາ ແລະ ຈຶ່ງສິ້ນພະຊົນແທນບ່ອນເຮົາ. ເພາະວ່າໃນເມື່ອພວກເຮົາຫາກເສຍຊີວິດແລ້ວຈາກອົງພະຜູ້ເປັນເຈົ້າ ໃນເມື່ອມະນຸດໄດ້ກະທຳບາບແລ້ວ ເພື່ອຢາກໄດ້ຊີວິດນັ້ນຄືນ ຈະຕ້ອງໄດ້ເອົາຊີວິດມາແລກເອົາ. ແລະ ຊີວິດຜູ້ທີ່ຈະແລກໄດ້ຈະຕ້ອງແມ່ນຊີວິດຂອງຜູ້ບໍລິສຸດ. ຖ້າຫາກວ່າຊີວິດທີ່ເປັນຄົນຜິດຄົນບາບຄືແຕ່ເຮົາເຈົ້າຂ້ອຍນີ້ ເຮົາໄຖ່ກັນບໍ່ໄດ້ ພີ່ນ້ອງທີ່ຮັກຂອງພະເຈົ້າ. ຈັ່ງຊັ້ນ ການມາເຊື່ອໃນອົງພະເຢຊູຄຣິດຈຶ່ງສຳຄັນຫຼາຍ ເພາະວ່າການມາສິ້ນພະຊົນຂອງພະອົງບໍ່ແມ່ນສິ້ນພະຊົນແບບມະນຸດທຳມະດາຊື່ໆເດ້. ພະອົງຊົງສິ້ນພະຊົນແທ້ ແຕ່ແມ່ນສິ້ນພະຊົນແທນບ່ອນເຮົາ ຜູ້ທີ່ເປັນຄົນຜິດຄົນບາບເນາະ. ຢາກໜູນໃຈພີ່ນ້ອງພວກເຮົາເດີ. ຢູ່ໃນພະຄຳພີໂຣມ ເພິ່ນແຮ່ງບອກຄັກ ຂໍ້ທີ 21 ຫາ 26 ຢູ່ໃນບົດທີ 3 ຟັງເດີ ຂ້າພະເຈົ້າຈະພາພີ່ນ້ອງອ່ານຕໍ່ກັນໄປແຕ່ 21 ເປັນຕົ້ນໄປເນາະ. ແຕ່ບັດນີ້ເພິ່ນວ່າ ຄວາມຊອບທຳຂອງພະເຈົ້ານັ້ນໄດ້ຖືກຊົງສຳແດງໃຫ້ເຫັນ ໂດຍນອກຈາກພະບັນຍັດ ຊຶ່ງມີພະທຳບັນຍັດ ແລະ ຜູ້ປະກາດພະທຳໃນພະຄຳພີເດີມ ວ່າຊັ້ນຊະ ເປັນພະຍານກ່ຽວກັບເລື່ອງນີ້ ຄືຄວາມຊອບທຳຂອງພະເຈົ້າຜ່ານທາງຄວາມເຊື່ອໃນພະເຢຊູຄຣິດ ສຳລັບທຸກໆຄົນທີ່ວາງໃຈເຊື່ອ ເພາະວ່າຄົນທັງປວງບໍ່ໄດ້ແຕກຕ່າງກັນເລີຍ. ພີ່ນ້ອງທີ່ຮັກຂອງພະເຈົ້າ, ມີຫຼາຍຄົນບອກວ່າໃນພະຄຳພີເດີມ ເພິ່ນພົ້ນຕ່າງຫາກແບບອື່ນ, ພະຄຳພີໃໝ່ພົ້ນແບບອື່ນ. ບໍ່ແມ່ນ, ແມ່ນພົ້ນດ້ວຍຄວາມເຊື່ອຢ່າງດຽວກັນ. ເພາະວ່າຄວາມເຊື່ອທີ່ພວກເພິ່ນເຮັດ ແລະ ປະຕິບັດຢູ່ໃນພະບັນຍັດຂອງພະເຈົ້າໃນຕັ້ງແຕ່ກີ້ ແມ່ນເພິ່ນເຮັດດ້ວຍຄວາມເຊື່ອ ໃດ໋ ບໍ່ແມ່ນທຳມະດາໃດ໋ ບໍ່ແມ່ນວ່າເຮັດໄປຊື່ໆ. ຄັນຜູ້ໃດທີ່ເຮັດໄປຊື່ໆ ໂດຍຂາດຄວາມເຊື່ອ ກໍບໍ່ໄດ້ຮັບຄວາມພົ້ນ ເພາະວ່າຄວາມເຊື່ອໃນສະໄໝເດີມ ແລະ ຄວາມເຊື່ອໃນສະໄໝໃໝ່ນີ້ ແມ່ນທຸກພາກສ່ວນນີ້ແມ່ນມາຫາ ແມ່ນມາເຖິງພະເຢຊູຄຣິດເທົ່ານັ້ນ. ຍ້ອນຄືແນວນັ້ນ ເພິ່ນຈຶ່ງບອກວ່າຄົນທັງປວງບໍ່ໄດ້ແຕກຕ່າງກັນເລີຍ. ໃນເມື່ອກ່ອນກໍແມ່ນພົ້ນດ້ວຍຄວາມເຊື່ອ ແລະ ໃນສະໄໝຄູ່ມື້ນີ້ກໍແມ່ນພົ້ນດ້ວຍຄວາມເຊື່ອ ແລະ ຄວາມເຊື່ອໃນເມື່ອກ່ອນນັ້ນ ທັງໆທີ່ເຂົາເຈົ້າບໍ່ທັນຮູ້ຈັກວ່າອົງພະເຢຊູຄຣິດຈະໄດ້ສະເດັດມາໂຜດ, ແຕ່ວ່າຄວາມເຊື່ອທີ່ພວກເພິ່ນປະຕິບັດຕໍ່ພະບັນຍັດຂອງອົງພະຜູ້ເປັນເຈົ້າ ແມ່ນເຮັດດ້ວຍຄວາມເຊື່ອ ແລະ ຄວາມເຊື່ອອັນນັ້ນພະເຈົ້າຖືມາເຖິງພະເຢຊູຄຣິດ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍທີ່ພີ່ນ້ອງຄວນເຂົ້າໃຈເດີ. ໂອເຄ ແລະ ເບິ່ງອີກຢູ່ໃນຂໍ້ຕໍ່ໄປ ເພິ່ນບອກວ່າ ເພາະວ່າໝົດທຸກຄົນໄດ້ເຮັດບາບ ແລະ ຂາດຈາກພະສະຫງ່າລາສີຂອງພະເຈົ້າ, ແຕ່ດ້ວຍພະຄຸນຂອງພະເຈົ້າ, ພະອົງໄດ້ຊົງໃຫ້ພວກເຂົາເປັນຜູ້ຊອບທຳໂດຍບໍ່ຄິດຄ່າ, ໂດຍຜ່ານທາງການໄຖ່ຊຶ່ງມີຢູ່ໃນອົງພະຄຣິດເຢຊູ. ນີ້ເດ້ ຄັກປານຫຍັງເລີຍໃນທີ່ນີ້. ໂອເຄ ມາເບິ່ງໃນຂໍ້ຕໍ່ໄປ 25 ຫາ 26 ພະເຈົ້າໄດ້ຊົງແຕ່ງຕັ້ງພະອົງໄວ້ຢ່າງເປີດເຜີຍ ຄືຕັ້ງໃຫ້ເປັນເຄື່ອງຖວາຍບູຊາລົບລ້າງຄວາມບາບດ້ວຍພະໂລຫິດຂອງພະອົງ ໂດຍທາງຄວາມເຊື່ອ. ເດ້ ພວກເຮົາເຊື່ອຢູ່ໃນຄວາມຕາຍຂອງພະອົງ ທີ່ວ່າມາຕາຍແທນບ່ອນເຮົາ, ສະແດງວ່າເຮົາເຊື່ອຢູ່ໃນການທີ່ພະອົງຊົງສະຫຼະຊີວິດ, ສະຫຼະພະໂລຫິດຂອງພະອົງເພື່ອໄຖ່ເອົາພວກເຮົາ. ຕ້ອງມາດ້ວຍຄວາມເຊື່ອອີກແລ້ວ. ເຮົາຕ້ອງເຊື່ອ ແລະ ໝັ້ນໃຈໃນສິ່ງທີ່ພະອົງໄດ້ຊົງກະທຳ ແລະ ເຊື່ອໝັ້ນວ່າພະອົງຊົງແມ່ນພະຜູ້ໄຖ່ເດ້. ອັນນີ້ເປັນການສະແດງໃຫ້ເຫັນຄວາມຊອບທຳຂອງພະອົງ. ເພາະວ່າໃນຄວາມອົດກັ້ນພະໄທຂອງພະເຈົ້ານັ້ນ, ພະອົງໄດ້ຊົງເບິ່ງຂ້າມບາບທັງຫຼາຍທີ່ມະນຸດໄດ້ກະທຳແລ້ວໃນໄລຍະຜ່ານມາ. ພີ່ນ້ອງທີ່ຮັກຂອງພະເຈົ້າ, ທັງໆທີ່ເຮົາເປັນຄົນຜິດຄົນບາບ, ພະເຈົ້າຊົງອະໄພໃຫ້ເຮົາ. ພະອົງເບິ່ງເຮົາເປັນຜູ້ບໍລິສຸດ. ບາດນີ້ ຄັນຊິວ່າຢ່າງແຕ່ກີ້ເພິ່ນເອີ້ນວ່າເປັນນັກບຸນເນາະ, ເປັນຄົນບຸນ. ເຮົານີ້ເປັນຄົນບຸນເດ້, ບໍ່ແມ່ນໃນຕົວເຮົາເອງເດ້, ຍ້ອນວ່າພະເຈົ້າເບິ່ງເຮົາຜ່ານທາງອົງພະເຢຊູຄຣິດ, ເຮົາເປັນຜູ້ບໍລິສຸດໄດ໋, ເຮົາບໍລິສຸດດ້ວຍພະເຢຊູຄຣິດໄດ໋. ຄັນແມ່ນເບິ່ງເຮົາໂດຍກົງນີ້ ເຮົາກໍຍັງເປິເປື້ອນຢູ່ເດ້, ເພາະວ່າເຮົາເປັນຄົນຜິດຄົນບາບເດ້. ແຕ່ວ່າຍ້ອນວ່າເຮົາມີອົງພະເຢຊູຄຣິດ, ພະເຈົ້າເບິ່ງເຮົາຜ່ານທາງອົງພະເຢຊູຄຣິດ ແລະ ຜ່ານທາງອົງພະເຢຊູຄຣິດ ເຮົາເປັນຜູ້ບໍລິສຸດໃນພະເຈົ້າ, ເຮົາຈຶ່ງສາມາດເຂົ້າເຖິງພະເຈົ້າໄດ້. ຍ້ອນຄືແນວນັ້ນ, ຜູ້ໃດກໍຕາມທີ່ໄດ້ວາງໃຈເຊື່ອໃນອົງພະເຢຊູຄຣິດ, ພະເຈົ້າຈຶ່ງປະທານສິດໃຫ້ກາຍເປັນລູກຂອງພະເຈົ້າ. ໃນເມື່ອເຮົາຈາກໂລກນີ້ໄປ, ເຮົາຈະໄດ້ປາກົດຕໍ່ພະເຈົ້າ, ນັ້ນກໍຄືບໍ່ແມ່ນຈະໄດ້ປະສົບກັບການຕັດສິນລົງໂທດ. ເຮົາຈະໄດ້ຖືກຕ້ອນຮັບເຂົ້າສູ່ຟ້າສະຫວັນນຳພະອົງ, ເພາະວ່າໃນຖານະທີ່ເປັນລູກຂອງພະເຈົ້າເນາະ. ໃນຂໍ້ທີ 26 ເພິ່ນວ່າ ເພື່ອສະແດງໃຫ້ເຫັນເຖິງຄວາມຊອບທຳຂອງພະອົງໃນປັດຈຸບັນນີ້, ເພື່ອວ່າພະອົງຈະໄດ້ເປັນຜູ້ຍຸຕິທຳ ແລະ ຊົງເປັນຜູ້ໂຜດໃຫ້ຄົນທີ່ມີຄວາມເຊື່ອໃນພະເຢຊູນັ້ນເປັນຄົນຊອບທຳດ້ວຍເດ້. ພີ່ນ້ອງທີ່ຮັກຂອງພະເຈົ້າ, ໃຜກໍຕາມເດີທີ່ວາງໃຈເຊື່ອໃນພະອົງ, ພີ່ນ້ອງບໍ່ຈຳເປັນວ່າຈະຕ້ອງໄປເຮັດອັນນີ້ ໄປສ້າງອັນນັ້ນ ເພື່ອວ່າຈະໄດ້ກອງບຸນ, ເພື່ອວ່າຈະໄດ້ໄປລໍຫັ້ນນີ້, ບໍ່ແມ່ນເດ້ ພີ່ນ້ອງທີ່ຮັກຂອງພະເຈົ້າ. ອັນນີ້ແຫຼະແມ່ນຄວາມສະດວກທີ່ອົງພະເຢຊູຄຣິດຊົງປະທານໃຫ້, ນັ້ນກໍຄືພະອົງຊົງມາຮັບໂທດແທນເຮົາໃນບ່ອນທີ່ພວກເຮົາສົມຄວນໄດ້ຮັບໂທດ. ຊຶ່ງໂທດທີ່ພະອົງຮັບນັ້ນບໍ່ແມ່ນໂທດຂອງພະອົງ, ແຕ່ແມ່ນໂທດຂອງເຮົາເດ້ເນາະ. ພະອົງຊົງມາຮັບອັນນັ້ນແທນ. ຈັ່ງຊັ້ນ ບັດການສິ້ນພະຊົນຂອງພະເຢຊູຄຣິດນີ້ ຜູ້ຊົງບໍລິສຸດຈຶ່ງສຳຄັນຫຼາຍໃນການໄຖ່ມະນຸດ ແລະ ຜູ້ທີ່ລອດພົ້ນໂທດກຳນີ້ໄດ້ ນັ້ນກໍຄືຈຳເປັນຈະຕ້ອງໄດ້ວາງໃຈເຊື່ອໃນພະອົງ, ນັ້ນກໍຄືກັບໃຈເສຍໃໝ່ ແລະ ຕິດຕາມພະອົງຕະຫຼອດຊີວິດ ໃນການທີ່ພວກເຮົາປາດຖະໜາຢາກໄດ້ຄວາມພົ້ນ ຕ້ອງແມ່ນແນວນັ້ນເດີ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍ, ຢາກໜູນໃຈພີ່ນ້ອງພວກເຮົາ. ເຮົາມາອ່ານເບິ່ງອີກຢູ່ໃນພະຄຳພີ 1 ໂກລິນໂທ ບົດທີ 6 ຂໍ້ທີ 9 ວ່າ ພະເຈົ້າໄດ້ຊົງຊື້ເຈົ້າທັງຫຼາຍໄວ້ດ້ວຍລາຄາສູງ, ເຫດສະນັ້ນຈົ່ງຖວາຍພະກຽດແດ່ພະເຈົ້າດ້ວຍຮ່າງກາຍຂອງຕົນ. ບັດນີ້ເບິດທັງຕົວຕົນ, ເບິດຊີວິດຈິດໃຈ, ຮ່າງກາຍຂອງເຮົານີ້ເປັນຂອງພະເຈົ້າເດ້, ເພາະວ່າພະອົງຊົງຊື້ເຮົາແລ້ວໃດ໋. ຄຳຊື້ແລ້ວສະແດງວ່າເຮົານັ້ນເປັນຂອງພະອົງໃດ໋. ບາງຄັ້ງບາງຄາວ ຂ້າພະເຈົ້າຊິຍົກຕົວຢ່າງໃຫ້ຟັງເນາະ. ຕົວຢ່າງຄືອັນນ່າ ຄົນລາວເຮົາວ່າຈັ່ງຊັ້ນຊະເນາະ ໄປຊື້ອັນນ່າ ເຝີເນາະ ໄປຊື້ເຝີ ເຝີໄທ ຫຼືວ່າເຝີຫວຽດກໍໄດ້ເນາະ. ບາດເຮົາໄປຖາມ ເຈົ້າກິນເຝີໃຜນີ້? ໂອ້ຍ ກິນເຝີຫວຽດ. ຄວາມຈິງແລ້ວແມ່ນຫວຽດສະໄຕຢູ່ ແຕ່ວ່າເຝີນັ້ນແມ່ນຂອງເຮົາ ຫຼັງຈາກເຮົາຊື້ແລ້ວເດ້ ເປັນເຝີລາວນັ້ນ. ຕົວຢ່າງຄື ຄັນແມ່ນຄົນລາວເຮົາຄືກັນ ຖ້າວ່າໄດ້ເປັນຊິຕິເຊັນແລ້ວ ບາງຄັ້ງບາງຄາວເຮົາຍັງວ່າ ຂ້ອຍເປັນຄົນລາວເດ້. ເຮົານັ້ນອາດແມ່ນເຊື້ອຊາດລາວ ແຕ່ວ່າເຮົາເປັນ ສັນຊາດອາເມລິກາແລ້ວ ຖ້າວ່າໄດ້ປ່ຽນ citizen ແລ້ວ ໄດ້ເປັນສັນຊາດນັ້ນແລ້ວ ເຮົາຕ້ອງຈື່ ບາງຄັ້ງບາງຄາວເຮົາຫັ້ນນະ ຟັງຄັກໆ ໃນທີ່ນີ້ ໄດ້ເປັນລູກຂອງພະເຈົ້າແລ້ວ ເຮົາຍັງຄິດວ່າເຮົາຍັງເປັນມະນຸດທຳມະດາ ຍັງວ່າເປັນຂອງຕົວເອງຢູ່ ບໍ່ແມ່ນເດ້ ເພາະວ່າພະເຈົ້າຊື້ເຮົາແລ້ວ ເຮົາເປັນຂອງພະອົງບາດ ເຮົາບໍ່ໄດ້ເປັນເຈົ້າຂອງຂອງເຮົາເອງເດ້ ພະເຈົ້າເປັນເຈົ້າຂອງເຮົາ ໃຫ້ຂອບຄຸນສັນເສີນພະເຈົ້າ ທີ່ວ່າພະເຈົ້າຊື້ເຮົາ ແລະ ພະອົງຊົງເປັນເຈົ້າຂອງເຮົາ ເພາະວ່າພະອົງຈະເປັນຜູ້ກຳກັບ ເພາະວ່າບາງຄັ້ງເດີ ຊີວິດຂອງເຮົານີ້ ເຮົາຕັດສິນໃຈຜິດ ເຮົາເວົ້າຜິດ ເຮົາວ່າຜິດ ເຮົາກະທຳຜິດ ແຕ່ວ່າພະເຈົ້າຊົງຮູ້ສາລະພັດທຸກສິ່ງ ພະອົງຈະບໍ່ເຮັດຜິດໃນຊີວິດເຮົາ. ຈັ່ງຊັ້ນໃຫ້ຂອບຄຸນສັນເສີນພະເຈົ້າ. ໃນທີ່ນີ້ເພິ່ນບອກວ່າພະເຈົ້າຊື້ເຮົາແລ້ວ ຊື້ດ້ວຍພະໂລຫິດຂອງພະອົງອີກເດ້ ບໍ່ແມ່ນທຳມະດາເດ້ເນາະ. ເບິ່ງໃນ 1 ໂກລິນໂທ ບົດທີ 7 ຂໍ້ທີ 23 ພະເຈົ້າໄດ້ຊົງຊື້ພວກທ່ານດ້ວຍລາຄາສູງ ຢ່າກັບກາຍໄປເປັນຂ້ອຍຂ້າຂອງມະນຸດອີກ. ໂອເຄ ໃນ 1 ເປໂຕ ເພິ່ນແຮ່ງບອກແຈ້ງໄປອີກ ບົດທີ 1 ຂໍ້ທີ 18 19 ທ່ານທັງຫຼາຍຮູ້ແລ້ວວ່າ ພະອົງໄດ້ຊົງໄຖ່ພວກທ່ານອອກຈາກການດຳເນີນຊີວິດອັນບໍ່ມີປະໂຫຍດ ເຊິ່ງພວກທ່ານໄດ້ຮັບສືບຕໍ່ມາຈາກບັນພະບຸລຸດຂອງພວກທ່ານນັ້ນ ບໍ່ແມ່ນໄຖ່ໄວ້ດ້ວຍສິ່ງຂອງ ຫຼື ສິ່ງຂອງທີ່ເສື່ອມສູນໄປ ຄືເງິນຫຼືຄຳ ແຕ່ຊົງໄຖ່ ຟັງຄັກ ດ້ວຍພະໂລຫິດອັນລ້ຳຄ່າຂອງພະຄຣິດ ເໝືອນດັ່ງເລືອດລູກແກະທີ່ບໍ່ມີຕຳໜິ ຫຼື ຮອຍດ່າງພ້ອຍ. ໂອ້ຍ ພີ່ນ້ອງທີ່ຮັກຂອງພະເຈົ້າເອີຍ ອັນນີ້ແມ່ນຄັກຫຼາຍ ຍ້ອນຄືໃນນັ້ນມີມື້ໜຶ່ງເນາະ ພະເຢຊູຄຣິດໄດ້ສະເດັດໄປຫາໂຍຮັນ. ວັນຕໍ່ມາໂຍຮັນໄດ້ເຫັນພະເຢຊູກຳລັງສະເດັດມາຫາຕົນ ຈຶ່ງໄດ້ກ່າວຂຶ້ນວ່າ ເບິ່ງແມ້ ລູກແກະຂອງພະເຈົ້າ ຜູ້ຊົງຮັບເອົາບາບກຳຂອງມະນຸດສະໂລກໄປເສຍ. ໂອ້ ເພິ່ນເຫັນພະເຢຊູຄຣິດ ເພິ່ນປຽບໃສ່ວ່າລູກແກະນັ້ນກໍຄືໃນຕັ້ງແຕ່ກີ້ເນາະ ພວກຊາວຢິວເຂົາເຈົ້າເຂົ້າໃຈແລ້ວໄດ໋ນີ້ ແມ່ນເຂົາເຈົ້າໄດ້ຂ້າແກະ ແລະ ເອົາເລືອດລູກແກະນັ້ນໄປເຊັດເນາະ ໃສ່ແທ່ນບູຊາ ເພື່ອເປັນການທີ່ວ່າລົບລ້າງບາບຫຍັງຕ່າງໆ. ນີ້ເພິ່ນເວົ້າສົມທຽບໃຫ້ເຂົາເຈົ້າໄດ້ຮູ້ຈັກວ່າ ທ່ານຜູ້ນີ້ແມ່ນມາໄຖ່ ທ່ານຜູ້ນີ້ແມ່ນມາສະຫຼະຊີວິດເພື່ອມະນຸດສະໂລກໄດ໋ນີ້ ມາໄຖ່ມະນຸດສະໂລກ ພວກເຮົາໃຫ້ຄືນດີຫາພະເຈົ້າ. ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ ຢ່າລືມແທ້ໆເດີ ການທີ່ພະເຢຊູຄຣິດມາສິ້ນພະຊົນບົນໄມ້ກາງເຂນນັ້ນ ກໍແມ່ນສຳຄັນຫຼາຍເດ້. ຈັ່ງຊັ້ນ ຢ່າສູ່ຖືເບົາກ່ຽວກັບເລື່ອງນີ້. ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາເນາະ ກ່ຽວກັບເລື່ອງຄວາມຈິງນີ້ ໃນເມື່ອພວກເຮົາໄດ້ຮູ້ແລ້ວ ຈຶ່ງວ່າ ໂອ້ ສຳພໍພະອົງຈຶ່ງສະເດັດມາສະຫຼະຊີວິດຂອງພະອົງ. ມີທາງດຽວເທົ່ານັ້ນທີ່ມະນຸດຈະໄດ້ຮັບຄວາມບໍລິສຸດໄດ້ ຈະຕ້ອງໄດ້ຮັບການຊຳລະລ້າງດ້ວຍພະໂລຫິດຂອງພະອົງ. ຜູ້ໃດກໍຕາມທີ່ວາງໃຈເຊື່ອໃນອົງພະເຢຊູຄຣິດ ທີ່ໄດ້ມອບກາຍຖວາຍຊີວິດນີ້ໃຫ້ກັບພະອົງ, ກັບໃຈເສຍໃໝ່, ຫັນໜີຈາກທາງເກົ່າ ແລະ ຕິດຕາມພະອົງ, ກາບໄຫວ້ນະມັດສະການພະອົງ, ນັບຖືພະອົງວ່າເປັນພະຜູ້ໂຜດໃຫ້ພົ້ນ, ເປັນພະເຈົ້າອົງດຽວຜູ້ຊົງບໍລິສຸດ ແລະ ຍິ່ງໃຫຍ່ຢູ່ໃນຊີວິດ. ພີ່ນ້ອງທີ່ຮັກຂອງພະເຈົ້າ, ຜູ້ນັ້ນແມ່ນໄດ້ຮັບຄວາມພົ້ນ, ຈະໄປຢູ່ກັບພະອົງໄດ້. ຂ້າພະເຈົ້າຈຶ່ງໜູນໃຈພີ່ນ້ອງ ແລະ ກໍຫວັງວ່າພີ່ນ້ອງພວກເຮົາຈະໄດ້ພາກັນຕັດສິນໃຈ, ລູກຫຼານຈະໄດ້ຕັດສິນໃຈ ໄດ້ພົບອິດສະຫຼະພາບອັນນີ້ໃນພະອົງເນາະ. ໂອເຄເດີ ຢ່າລືມເດີ, ຂໍໃຫ້ພະເຈົ້າໄດ້ຄຸ້ມຄອງ ແລະ ປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອເມນ. ເອົ້າ ສະບາຍດີ.